ສູງ ທຸກໆພາກສ່ວນ ຂໍສະແດງຄວາມຂອບໃຈມາຍັງທາງເອັຟຊີ ທີ່ໄດ້ສະໜັບສະໜູນໃນນາມຂອງຜູ້ຂ້າຂອງທຸກຄົນໃນຄັ້ງນີ້. ຂໍອວຍພອນໄຊອັນປະເສີດມາຍັງບັນດາທ່ານ ຈົ່ງມີສຸຂະພາບແຂງແຮງທີ່ດີຂຶ້ນແດ່ ປະສົບຜົນສຳເລັດໃນໜ້າທີ່ວຽກງານທີ່ດີຂຶ້ນຂອງບັນດາທ່ານ. ພົບກັນໃໝ່ງານກິລາແຫ່ງຊາດຄັ້ງທີ 13 ທີ່ແຂວງຈຳປາ.